ສະບາຍດີທ່ານຜູ້ຊົມທີ່ເຄົາລົບ, ສຳລັບ EP ນີ້ ຂ້າພະເຈົ້າຈະມາເລົ່າກ່ຽວກັບລາຍລະອຽດຂອງການສ້າງຕັ້ງອານາຈັກແຂກກ່ອນ ຄ.ສ. 122 ຫາ ຄ.ສ. 78 ສູ່ບັນດາທ່ານຟັງ. ແຕ່ວ່າໃນນີ້ຂ້າພະເຈົ້າກໍຈະເລົ່າແບບຫຍໍ້ໆສູ່ບັນດາທ່ານຟັງ. ພາຍຫຼັງທີ່ຊົນຊາດໄທລາວໄດ້ສູນເສຍເມືອງລຸງ, ເມືອງຟ້າ, ເມືອງງຽວ ໃຫ້ແກ່ຈີນແລ້ວ, ຊາວລາວກໍໄດ້ພາກັນອົບພະຍົບລົງມາທາງຕອນໃຕ້ເລື້ອຍໆ ເລື້ອຍໆ ແລະ ກໍໄດ້ເຕົ້າໂຮມກັນຄືນໃໝ່ໃນເຂດມົນທົນເສສວນ, ຄຸນນຳ ປະເທດຈີນໃນປັດຈຸບັນ, ແລ້ວສ້າງຕັ້ງອານາຈັກຂອງຕົນເອງຂຶ້ນໃນປີ 122 ກ່ອນ ຄ.ສ. ໂດຍມີຂຸນເມັງ ຫຼືວ່າຂຸນເມືອງ ເປັນກະສັດຜູ້ປົກຄອງເມືອງລາວ. ນະຄອນຫຼວງຊື່ວ່ານະຄອນເພງາຍ. ໃນເວລານີ້ມີກະສັດຈີນຊື່ວ່າ ຫວູຕີ້ ໄດ້ມີຄວາມເຫຼື້ອມໃສໃນພະພຸດທະສາສະໜາຫຼາຍ, ຈຶ່ງໄດ້ສົ່ງລາຊະທູດໄປຂໍເອົາສາສະໜາຢູ່ຊົມພູທະວີບ ຫຼືວ່າຢູ່ປະເທດອິນເດຍ. ແຕ່ທາງໄປອິນເດຍນັ້ນຈະຕ້ອງໄດ້ຜ່ານດິນແດນລາວ. ໃນເວລານີ້ລາວກັບຈີນແມ່ນບໍ່ໄດ້ເປັນມິດກັນ ຫຼືເວົ້າງ່າຍໆກໍມີການຜິດຂ້ອງຕ້ອງຖຽງກັນ. ດັ່ງນັ້ນ, ຂຸນເມັງກໍຄິດຢ້ານວ່າຈີນຈະເຂົ້າມາສືບເອົາຄວາມລັບ, ຈຶ່ງສັ່ງໃຫ້ກອງທະຫານຂອງຕົນບໍ່ອະນຸຍາດໃຫ້ລາຊະທູດຈີນຜ່ານດິນແດນລາວໄປໄດ້. ດັ່ງນັ້ນ, ມາເຖິງປີ 90 ກ່ອນ ຄ.ສ. ຈີນຈຶ່ງໄດ້ຍົກທັບເຂົ້າມາຕີນະຄອນເພງາຍ. ຄົນລາວທີ່ນຳໂດຍຂຸນເມັງໄດ້ຕໍ່ສູ້ກັບຈີນເປັນເວລາ 7 ປີ. ໃນທີ່ສຸດ, ຈີນກໍສາມາດຍຶດເອົາອານາຈັກແຂນຂອງຊົນຊາດໄທລາວໄດ້ໃນປີ 83 ກ່ອນ ຄ.ສ. ຈາກນັ້ນ, ຈີນກໍໄດ້ແບ່ງອານາຈັກແຂນອອກເປັນສອງພາກສ່ວນໃຫຍ່ ເພື່ອສະດວກໃຫ້ແກ່ການປົກຄອງ, ເຊິ່ງປະກອບມີດັ່ງນີ້: ທາງພາກເໜືອເອີ້ນວ່າຫງາຍລາວ, ທາງພາກໃຕ້ເອີ້ນວ່າອ້າຍລາວ. ອານາຈັກແຂນຂອງຊົນຊາດລາວໄດ້ຕົກເປັນເມືອງຂຶ້ນຂອງຈີນເປັນເວລາ 100 ປີ, ຈົນມາເຖິງປີ ຄ.ສ. 18 ຈີນໄດ້ເກີດຄວາມວຸ່ນວາຍພາຍໃນຂຶ້ນ. ສະນັ້ນ, ຂຸນວັງເມືອງ ເຊິ່ງເປັນເຊື້ອສາຍຂອງຂຸນເມັງ ກໍໄດ້ນຳພາປະຊາຊົນລາວທຳການລຸກຮືຂຶ້ນຕໍ່ສູ້ກັບຈີນ ແລະ ກໍປະກາດຄວາມເປັນເອກະລາດໃນປີ ຄ.ສ. 19. ອານາຈັກແຂນໄດ້ປົກຄອງສືບຕໍ່ກັນມາ ຈົນມາຮອດສະໄໝຂອງຂຸນຫຼວງລີເມົາ. ພະອົງກໍໄດ້ນຳເອົາສາສະໜາພຸດລັດທິມະຫາຍານເຂົ້າມາເຜີຍແຜ່ໃນດິນແດນລາວ. ນັບແຕ່ນັ້ນມາ, ຄົນລາວກໍໄດ້ພາກັນນັບຖືສາສະໜາພຸດ ແລະ ພາກັນທຳມາຫາກິນຢ່າງສັນຕິ. ການນຳເອົາສາສະໜາພຸດເຂົ້າມາເຜີຍແຜ່ຢູ່ໃນອານາຈັກແຂນໃນເວລານີ້ ໄດ້ກາຍເປັນສາເຫດຂອງສົງຄາມລະຫວ່າງລາວກັບຈີນ, ເພາະວ່າໃນເວລານີ້ຈີນກໍນັບຖືສາສະໜາພຸດ, ໂດຍສະເພາະແມ່ນໃນສະໄໝຂອງໝິງຕີ້ ໄດ້ດຳເນີນແຜນການຂະຫຍາຍອຳນາດດ້ວຍການສັ່ງຂ້າຫຼວງໃຫຍ່ເຂົ້າໄປປົກຄອງອານາຈັກຕ່າງໆທີ່ນັບຖືສາສະໜາພຸດ, ເພາະພວກເຂົາຖືວ່າປະເທດໃດທີ່ນັບຖືສາສະໜາພຸດ, ປະເທດນັ້ນແມ່ນຂຶ້ນກັບຕົນ. ແຕ່ມາຮອດສະໄໝຂອງຂຸນຫຼວງໄລ່ລາວ, ພະອົງບໍ່ຍິນຍອມຕໍ່ນະໂຍບາຍການກືນກິນລາວຂອງຈີນ. ພະອົງໄດ້ນຳພາປະຊາຊົນລາວຕໍ່ສູ້ຕ້ານກັບສັກດິນາຈີນໃນປີ ຄ.ສ. 78 ແລະ ພະອົງເອງກໍໄດ້ເສຍຊີວິດຄາສະໜາມຮົບ. ຈາກນັ້ນ, ຄົນລາວຈຶ່ງພາກັນອົບພະຍົບຫຼົບໜີລົງມາທາງຕອນໃຕ້ເລື້ອຍໆ ເລື້ອຍໆ ແລະ ພາກັນນິຍົມເອີ້ນຕົນເອງວ່າ ພວກແຂນ, ພວກໄທ, ພວກໄຕ, ເຊິ່ງຖືວ່າຕົນເອງເປັນພວກທີ່ມາຈາກອານາຈັກແຂນ ແລະ ມັກຄວາມເປັນອິດສະຫຼະພາບ. ທັງໝົດເຫຼົ່ານີ້ກໍແມ່ນພວກຕະກຸນແຂນ ອັນແມ່ນຊົນຊາດໄທລາວ. ດັ່ງນັ້ນ, ຄຳວ່າໄທ, ໄຕ ຫຼື ໄທ ຈຶ່ງມີຄວາມໝາຍວ່າອິດສະຫຼະພາບນັ້ນເອງ, ທ່ານຜູ້ຊົມ. ອັນນັ້ນຄືການເລົ່າກ່ຽວກັບລາຍລະອຽດບາງສ່ວນຂອງອານາຈັກແຂນ ຫຼືວ່ານະຄອນເພງາຍ ສູ່ບັນດາທ່ານຟັງໃນວິດີໂອນີ້ວ່າ ອານາຈັກແຂນນັ້ນສ້າງຕັ້ງຂຶ້ນໃນປີໃດ ແລະ ກໍສູນເສຍການປົກຄອງໃຫ້ແກ່ຈີນນັ້ນໃນປີໃດ, ທ່ານຜູ້ຊົມ. ສະບາຍດີ.